ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ພີ່ໆນ້ອງໆ ທັງຝັ່ງໄທ ແລະ ຝັ່ງລາວ ສະບາຍດີເນາະ. ຂ້າພະເຈົ້າກະຄິດວ່າ ຫຼັງຈາກທີ່ໂພສຄລິບລົງໄປ 30 ປາຍຄລິບ ຂ້າພະເຈົ້າຄິດວ່າໜ້າຈະອອກມາເຮັດເປັນຫຼັກເປັນການ ອອກມາແນະນຳໂຕວ່າຊື່ຫຍັງ ເຮັດອາຊີບກະເສດຕະກອນເຮົາດົນລະບໍ່ຫັ້ນນະ. ກະຄິດວ່າລອງມາເວົ້າລາຍລະອຽດບາງສິ່ງບາງຢ່າງເນາະ ວ່າຊື່ສຽງຮຽງນາມແມ່ນຫຍັງ. ສະບາຍດີອີກຄັ້ງເນາະ. ຂ້າພະເຈົ້າຊື່ສົມພົງເນາະ ເຮັດອາຊີບກະເສດຕະກອນ ເປັນກະເສດຕະກອນ ຫຼືວ່າອາຊີບຊາວສວນເນາະ ບ້ານເມືອງລາວເຮົາເອີ້ນນີ້ ຊາວສວນມາຈັກປີລະ. ຂ້າພະເຈົ້ານີ້ເຮັດສວນນີ້ ແຕ່ກົກແຕ່ເຄົ້ານີ້ ພໍ່ຕູ້ແມ່ຕູ້ເພິ່ນເຮັດມາ ແລ້ວກະພໍ່ແມ່ເຮັດຕໍ່ ລະຂ້ອຍນີ້ແມ່ນລຸ້ນຫຼານຂອງພໍ່ຕູ້ແມ່ຕູ້ ເຮັດຕັ້ງແຕ່ປີເຫັນເພິ່ນ 1900 ບໍເນາະ. ຂ້າພະເຈົ້ານີ້ເປັນລຸ້ນຫຼານທີ່ຈະມາເຮັດ ແລ້ວກະມາສານຕໍ່ ໂດຍທີ່ຂ້າພະເຈົ້ານີ້ຂໍອະນຸຍາດເນາະ ວ່າຂ້າພະເຈົ້າຮຽນຈົບມາໃນໃສ ແລະ ເປັນຫຍັງຈຶ່ງມາເຮັດອາຊີບກະເສດຕະກອນ. ຍ້ອນກັບໄປຕັ້ງແຕ່ສະໄໝຍັງນ້ອຍເນາະ ຂ້າພະເຈົ້າຮ່ຳຮຽນຈົບມານີ້ ຈົບວິຊາສະເພາະມານີ້ກະຫຼາຍປີລະ. ຍ້ອນກັບໄປສະໄໝແຕ່ກີ້ຫັ້ນກະຄິດຢູ່ ເປັນຫຍັງພໍ່ແມ່ເພິ່ນຄືເຮັດຮົ້ວເຮັດສວນ. ເຮົາກະຕື່ນມາກະເພິ່ນເອີ້ນມາ ລຸກປຸກແຕ່ເຊົ້າ ບອກໃຫ້ມາເຮັດສວນ ມາຄູນຄູ ຄູນຄູບັກເຂືອເນາະ ເພາະວ່າບ້ານເຮົານີ້ປູກບັກເຂືອ ຄູນຄູບັກເຂືອ ຫົດນ້ຳ ປູກຜັກກາດ. ເປັນຫຍັງຄືລຸກແຕ່ເດິກ ລຸກແຕ່ເຊົ້າແທ້ນໍ ມາເຊົ້າກັບຄ່ຳ ເປັນຫຍັງເພິ່ນຄືເຮັດສວນເນາະ ສະໄໝແຕ່ກີ້. ຂ້າພະເຈົ້າກໍເລີຍຄິດວ່າ ເປັນຫຍັງເພິ່ນຄືເຮັດຈັ່ງຊີ້ ກໍບໍ່ຄິດບໍ່ຝັນວ່າຕົວເອງຊິມາເຮັດສວນຄືກັບເພິ່ນຫັ້ນນະ. ກະຕອນຍັງນ້ອຍກະຄິດວ່າໄປຮ່ຳໄປຮຽນ ໄປເປັນພະນັກງານ ກະຄິດໃນຫົວວ່າຢາກເປັນພະນັກງານສັງກັດລັດຫັ້ນແຫຼະ. ກະຄິດວ່າ ໂອ້ ຄັນໄດ້ເປັນພະນັກງານລັດຄືຊິດີ. ແຕ່ຮຽນຈົບ ມ.ປາຍ ຫຼັງຈາກທີ່ຮຽນຈົບ ມ.ປາຍແລ້ວ ບໍ່ຮູ້ວ່າຊິໄປເຮັດອີ່ຫຍັງ ກະເລີຍໄປຮຽນວິທະຍາໄລກະສິກຳ ແລະ ປ່າໄມ້ ໄປຮຽນກ່ຽວກັບກະເສດນີ້ແຫຼະ. ຂ້າພະເຈົ້າໄປຮຽນຢູ່ຫຼວງພະບາງ ຈົບວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ຊ່ວງນັ້ນປີຫຍັງວະ 2013 14 ນີ້ບໍ. ຂ້າພະເຈົ້າຫັ້ນໄດ້ມີໂອກາດ ຈຶ່ງເປັນຈຸດປ່ຽນວ່າກັບມາເຮັດກະເສດ ວ່າບໍ່ຢາກໄປເປັນ ຕອນແຕ່ກີ້ກໍຄິດວ່າຊິເປັນພະນັກງານເນາະ. ຫຼັງຈາກທີ່ຈົບກະເສດ ຮຽນກະສິກຳປ່າໄມ້ເນາະ ຂ້າພະເຈົ້າໄດ້ມີໂອກາດໄດ້ໄປປະເທດອິດສະຣາເອວ. ຂ້າພະເຈົ້າເຫັນປະເທດເຂົາເຈົ້າ ມັນແຫ້ງແລ້ງ ແຕ່ວ່າມັນຫາກປູກເຄື່ອງ ມັນສົ່ງເຄື່ອງອອກນອກຂາຍ. ກໍຄິດວ່າ ເອົ້າ ບ້ານເຮົາມັນກໍຊິດີກ່ອນບໍ່ ກໍຄິດວ່າ ເອົາງ່າຍໆຊະ ໄປເຫັນເຂົາເຈົ້າເຮັດແລ້ວລວຍ ກໍຄິດວ່າຢາກລວຍນຳເຂົາເຈົ້າ ກໍເລີຍປ່ຽນຄວາມຄິດ. ຫຼັງຈາກທີ່ກັບມາຈາກປະເທດອິດສະຣາເອວແລ້ວ ກໍຄິດ ນອນຄິດ ຊິໄປເປັນພະນັກງານບໍ່ ຫຼືວ່າໃດ ກໍຄິດຢູ່ວ່າບຸນວາສະໜາເຮົາຄືຊິບໍ່ເຖິງຕິເປັນພະນັກງານ. ກໍຄິດວ່າກໍເຮົາມາເຮັດສືບຕໍ່ ເຮັດອາຊີບກະເສດບໍ່ ແຕ່ພໍ່ແຕ່ແມ່ ແຕ່ວ່າມັນກໍຢາກລຳບາກ ຢາກທຸກ ຕາກແດດຕາກຝົນເດ້. ກໍຄິດຢູ່ວ່າ ເຮົາຊິໄປເຮັດອີ່ຫຍັງ ແຕ່ພໍ່ແຕ່ແມ່ມາເພິ່ນກໍພາເຮັດຮົ້ວເຮັດສວນເນາະ ຊິໄປເປັນພະນັກງານເຮົາກໍຊິບໍ່ຊ່າງເນາະ ກໍຄິດ. ແຕ່ວ່າຈຸດຫຼັກໆ ເຫັນເຂົາເຈົ້າລວຍ ກໍຢາກລວຍນຳເຂົາເຈົ້າເນາະ. ເຮົາມັນຄົນຈົນເນາະ ຕື່ນຂຶ້ນມາກໍຕື່ນແຕ່ເດິກ ລຸກແຕ່ເຊົ້າມາເຮັດຮົ້ວເຮັດສວນ ກໍທຸກໃນສະໄຕເຮົາຫັ້ນລະ ແຕ່ວ່າມັນກໍທຸກເພື່ອໃຫ້ມີຄວາມກ້າວໜ້າເນາະ. ກໍຄິດຢູ່ ເຮົານີ້ຊິເຮັດອີ່ຫຍັງດີ ກໍຄິດວ່າ ຫຼັງຈາກທີ່ມາຈາກປະເທດອິດສະຣາເອວເນາະ ກໍເຮັດວຽກມາປຶບກໍຄິດວ່າ ໂອ້ ເຮົາຄືຊິໄດ້ ບໍ່ໄດ້ຫັນເຂົ້າຢາກເປັນພະນັກງານແລ້ວ ເປັນອາສາສະໝັກອີ່ຫຍັງກໍຄິດຢູ່ ບຸນວາສະໜາເຮົາບໍ່ເຖິງດອກວ່າ ກໍກັບມາເຮັດຮົ້ວເຮັດສວນ ເຮັດຮົ້ວເຮັດສວນ ກໍເອົາຄວາມຮູ້ ເພາະວ່າມີຄວາມຮູ້ເລັກໆນ້ອຍໆທີ່ໄດ້ໄປສຶກສາຮ່ຳຮຽນຕອນຈົບວິທະຍາໄລເນາະ ກໍຄິດວ່າຊິຄິດມາເຮັດ ເອົາມາເຮັດຂອງຕົວເອງບໍ່ ບາງທີລວຍຄືເພິ່ນ. ຫຼັກໆກໍຢາກມີເງິນຫັ້ນແຫຼະ ຢາກລວຍຄືເພິ່ນ. ກະເຮົາຄິດວ່າຢາກລວຍ ຈິດໃຈເຮົານະ ກໍຄິດວ່າ ໂອ້ ເຮັດຈັ່ງໃດນະ ຊິມີເງິນຄືເພິ່ນນະ ຂີ່ລົດຈັກຢູ່ ເຮັດຈັ່ງໃດເຮົາຊິມີລົດໃຫຍ່ຂີ່ນະ. ກໍຄິດວ່າ ເຮັດຈັ່ງໃດເນາະ ຊິມີລົດໃຫຍ່ຂີ່ ກໍເລີຍວ່າມາເຮັດອາຊີບກ່ຽວກັບກະເສດຕະກອນ. ບ້ານເພິ່ນ ເພິ່ນເຮັດຈັ່ງໃດເນາະ ເພິ່ນຄືລວຍ ມາບ້ານເຮົາເດ້ ເຮົາຊິເຮັດຈັ່ງໃດເຮົາຊິມີເງິນຫັ້ນນະ. ໄປເຫັນຢູ່ປະເທດອິດສະຣາແອລເນາະ ຂ້າພະເຈົ້າຢູ່ອັນນັ້ນ ເບເຊວາ ເບເຊວາ ຢູ່ທາງໃຕ້ຂອງອິດສະຣາແອລ. ແຕ່ໄປຢູ່ຫັ້ນ ໄປຢູ່ຟາມໄກ່ ກໍໄປຢູ່ຫັ້ນປີໜຶ່ງ ກໍເຫັນເຂົາເຈົ້າ ໂອ້ ວ່າ ເຂົາເຈົ້າຄືຄັກແທ້ວ່າ ເຂົາເຈົ້າຄືຄົນເຮັດອາຊີບອັນນີ້ຄືວ່າລວຍ ກະຄວາມຮູ້ມັນຕື້ນເນາະ ແຕ່ກະບໍ່ໄດ້ຄິດວ່າຄ່າເງິນເຂົາເຈົ້າແພງກວ່າຄ່າເງິນເຮົາຫັ້ນນະເນາະ. ເຮົາກະດ້ອຍປັນຍາ ກະຄິດ ໂອ້ ກັບມາບ້ານກະມາເຮັດ ຊິໄດ້ເງິນຄືເພິ່ນບໍ່ ກະຄິດ ເຮົາກະມາຕັ້ງໃຈເຮັດຮົ້ວເຮັດສວນ ກະເລີຍວ່າ ເຮົາລອງຕັ້ງໃຈເຮັດເບິ່ງ ພໍ່ແມ່ພາເຮັດ ເຮົາກະມີຫຍັງເຮົາກະປຶກສາຫາລືກັບເພິ່ນເນາະ ວ່າເຮັດຈັ່ງຊີ້ດີບໍ່ ເຮັດຈັ່ງຊີ້ດີບໍ່ ແຕ່ວ່າເຮົາກະ ແມ່ນຫຍັງກໍ ເຂົາເອີ້ນຫຍັງກໍ ແລກປ່ຽນຄວາມຮູ້ ພໍ່ແມ່ເຮັດມາຈັ່ງຊີ້ ເຮົາຈັ່ງຊີ້ ມາເຮັດຈັ່ງຊີ້ ມັນຊິດີບໍ່ ອັນນັ້ນນະ. ຂ້າພະເຈົ້າຄິດວ່າ ເຮົາກໍພໍມີຄວາມຮູ້ຄວາມສາມາດເນາະ ຮຽນຈົບມາດີດັກ ກໍລອງເອົາມາໝູນໃຊ້ໃຫ້ມັນເກີດປະໂຫຍດ ຜົນປະໂຫຍດສູງສຸດ ເພາະວ່າຂ້າພະເຈົ້າກໍຄິດວ່າ ບ້ານເຮົານີ້ມັນກໍມີຄວາມສຸກດີນະ. ກໍຄິດວ່າເຮົາເຮັດຮົ້ວເຮັດສວນ ເຮົາກໍບໍ່ໄດ້ໄປແຂ່ງກັບເພິ່ນນະ ຫຼັກໆກໍຄິດວ່າ ໂອ້ ເຮົາຊິສູ້ເພິ່ນບໍ່ໄດ້ດອກ ໄປເປັນພະນັກງານກໍໄດ້ຫັ້ນນະ. ເຮົາມັນຄົນບ້ານນອກຄອກນາເນາະ ຫາຢູ່ຫາກິນ ຢູ່ກັບປາກັບຫ້ວຍກັບຮ່ອງຫັ້ນນະ ກໍຄິດວ່າ ໂອ້ ບໍ່ ເຮົາກໍຊິບໍ່ມີຄວາມສາມາດປານນັ້ນຕິ ໄປແຂ່ງກັບເພິ່ນ ເພິ່ນມີຄວາມຮູ້ສູງເນາະ. ແລ້ວກະຂ້າພະເຈົ້າກໍໄດ້ມາລົງມືເຮັດສວນນີ້ ຕັ້ງແຕ່ປີ 2015 ບໍ ໜ້າຈະແມ່ນປີ 2015 ເນາະ ເພາະວ່າມາແຕ່ອິດສະຣາແອລ ແລ້ວກໍຢູ່ປີໜຶ່ງໄປເຮັດການ ໄປເຮັດການຢູ່ບໍລິສັດເອກະຊົນນີ້ນະ ໄປຢູ່ຫັ້ນປີໜຶ່ງ ກໍຄິດວ່າ ໂອ້ ມັນໜ້າຈະບໍ່ແມ່ນທາງເຮົາແລ້ວຕິ ຄິດໄປຄິດມາກໍໄດ້ ອີກຢ່າງໜຶ່ງກໍຍັງບໍ່ໄດ້ທັນສ້າງຄອບສ້າງຄົວ ກໍຄິດວ່າ ໂອ້ ເຮົາລອງຫັນມາເຮັດອາຊີບນີ້ເບິ່ງບໍ່ ມັນທຸກ ມັນຕາກແດດຢູ່ ແຕ່ວ່າມັນກໍໜ້າຈະໄປໄດ້ນະ ຫັ້ນນະ. ຫຼັກໆກໍພໍຊິມີເງິນຊື້ລົດໃຫຍ່ຂີ່ເພິ່ນຢູ່ຕິ ຄວາມຄິດຫັ້ນນະ ເປັນຄວາມຄິດເດັກນອກເນາະ ເດັກນ້ອຍ ບໍ່ເດັກນອກ ເປັນຄວາມຄິດເດັກນ້ອຍບ້ານນອກຄອກນາ ເຮົາກໍຢາກມີລົດໃຫຍ່ຂີ່ຄືເພິ່ນ. ຫຼັງຈາກນັ້ນກໍເລີ່ມເຮັດ ກໍຖືວ່າລາຍໄດ້ກໍພໍຟັງຢູ່ ແຕ່ວ່າມັນເປັນບາງຊ່ວງເນາະ ຊ່ວງຍາມຝົນນີ້ມັນກໍເຮັດຍາກ ຊ່ວງຍາມແລ້ງສະພັດຜົນຜະລິດຫຼາຍ ລາຄາກໍບໍ່ຄ່ອຍດີ. ແຕ່ວ່າມັນກະມີຄວາມສຸກອີກຢ່າງໜຶ່ງ ກໍຄືຄວາມສຸກທາງໃຈ ມັນກະຂຶ້ນກັບເຮົາເນາະ ວ່າເຮົາຢາກລົງຍາມໃດເຮົາກໍລົງ ແຕ່ວ່າມັນກະມີ ມັນລຶ້ງແລ້ວເນາະ ຄຳວ່າລຶ້ງ ລຶ້ງເຄີຍເຮັດຫັ້ນນະ ມັນກະບໍ່ໄດ້ຄິດອີ່ຫຍັງຫຼາຍເນາະ. ແຕ່ວ່າຄືວ່າແຫຼະເນາະ ມັນກະເມື່ອຍຢູ່ ແຕ່ວ່າເຮົາມັນຕ້ອງສູ້ເນາະ ຢາກໄດ້ລົດໃຫຍ່ ພໍຊິມີເງິນຊື້ລົດໃຫຍ່ຂີ່ເພິ່ນ. ໝູ່ເພື່ອນກໍເປັນພະນັກງານນະ ກໍໄປຫາເພິ່ນກໍ ມັນກໍຊຶກໆແປກໆເນາະ ໝູ່ເປັນພະນັກງານ ເຂົາເຈົ້າກໍບໍ່ຊ່າງຊິລົມຫຍັງກັບເຮົາ ເຮົາກໍບໍ່ຊ່າງລົມຫຍັງກັບເຂົາ. ນີ້ແຫຼະຊີວິດຄົນເຮົາເນາະ ບັກຂາມ ຂາມຫວານ. ບາຍບາຍ ສະບາຍດີ ຂອບໃຈທີ່ຮັບຟັງເດີ ມີໂອກາດໜ້າເວົ້າໃໝ່.